ວຽງຈັນ ເປັນນະຄອນຫຼວງຂອງປະເທດລາວ ທີ່ມີປະຫວັດສາດມາຍາວນານ ແລະ ໄດ້ສະຖາປະນາເປັນນະຄອນຫຼວງຂອງປະເທດລາວ ນັບແຕ່ປີ ພ.ສ. 1560 ເປັນຕົ້ນມາ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ໄດ້ມີມູນເຊື້ອວັດທະນະທຳອັນດີງາມ, ມີນ້ຳໃຈຮັກແຂກແພງຄົນ. ດັ່ງນັ້ນ, ນະຄອນຫຼວງວຽງຈັນຈະຢູ່ໃນດວງໃຈຂອງປວງຊົນລາວຊົ່ວນິລັນການ.